ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ສະບາຍດີວັນທີ 24 ຕຸລາ ປີ 2025 ພີ່ນ້ອງ. ມື້ນີ້ກົງກັບວັນຄ້າຍວັນເສຍຊີວິດຂອງພໍ່ທິບເນາະ ຄົບຮອບ 11 ປີ ກໍຄືມື້ນີ້ພີ່ນ້ອງ. ແລ້ວກະໃນມື້ນີ້ກະເປັນມື້ດຽວກັນເນາະ ກັບມື້ທີ່ວັດພະຈັນລາຍ ຫຼືວ່າວັດໃຫຍ່ປະຈຳເມືອງຊົນນະບູລີ ເພິ່ນຈະວາງສີລາລຶກໃນການສ້າງຫ້ອງການສົງ ຫຼືວ່າຫ້ອງການເຈົ້າເມືອງສົງຫັ້ນນະພີ່ນ້ອງ. ຄືໃນການປົກຄອງກໍຈະມີແບບວ່າເຈົ້າເມືອງເຈົ້າແຂວງ, ທາງສົງກໍມີເຈົ້າເມືອງສົງຄືກັນ ເຈົ້າແຂວງສົງພີ່ນ້ອງ. ແລ້ວເພິ່ນຫາບໍ່ທັນໄດ້ມີຫ້ອງການສົງຢູ່ເມືອງທິບນີ້ນະ. ແລ້ວຕອນນີ້ເພິ່ນກໍເລີຍວ່າເລືອກເອົາວັດໃຫຍ່ພະຈັນລາຍນີ້ເປັນບ່ອນສ້າງຕັ້ງໃນການສ້າງບ່ອນປະຊຸມຕ່າງໆ ຫຼືວ່າຈັດງານລວມສົງຫັ້ນນະພີ່ນ້ອງ. ເພິ່ນກໍຈະມາສ້າງຢູ່ວັດໃຫຍ່ພະຈັນລາຍນີ້ ເຊິ່ງວັດໃຫຍ່ພະຈັນລາຍນີ້ກໍແມ່ນເປັນວັດຢູ່ໃນບ້ານທິບແຫຼະພີ່ນ້ອງ ເປັນວັດເໜືອ ສ່ວນວັດທີ່ເຄີຍໄປຕະຫຼອດແມ່ນເປັນວັດໃຕ້. ແລ້ວກໍໃນວັດພະຈັນລາຍນີ້ ອະດີດກ່ອນນີ້ເພິ່ນຊ່ວຍກັນໃນການເທປູນເຂົ້າວັດ ຫຼືວ່າເຮັດທາງເຂົ້າວັດນັ້ນເອງພີ່ນ້ອງ. ເຊິ່ງຄອບຄົວເຮົາກໍຄືນ້ອງເຕີຍເພິ່ນກໍໄດ້ມາເປັນຕົວແທນເນາະ ໃນການມາປະກອບສ່ວນ ໃນການມາຮ່ວມເທ ມາຮ່ວມອອກແຮງງານແຫຼະພີ່ນ້ອງ. ສ່ວນທຶນນະບໍ່ຮູ້ວ່າເພິ່ນໄດ້ມາແຕ່ທາງໃດ ຄືວ່າທາງແຂວງ ບໍ່ແມ່ນ ທາງແຂວງເພິ່ນຊ່ອຍໂມ່ ອໍ ໂມ່ຫ້າໜ່ວຍທີ່ມາເທ ແຕ່ວ່າ ຊ່ວຍໃຫ້ເລີຍແມ່ນບໍ່ໂມ່? ແມ່ນ ຄູບາເພິ່ນອັນເອົາໄປ ອັນໄປຕິດໜີ້ເອົາຢູ່ຮ້ານ ຄືວ່າແນວນີ້ນະ ໄດ້ຍິນແຕ່ວ່າ ອໍ ຕິດໜີ້ປູນຢູ່ຮ້ານ ແນວນັ້ນບໍ່? ອໍ ເພາະວ່າໜ້າຈະຢາກໃຫ້ມັນທັນງານນີ້ຕິບໍ່? ໜ້າຈະແມ່ນເນາະ ເພິ່ນຢາກໃຫ້ມັນທັນງານນີ້ແຫຼະພີ່ນ້ອງ. ເດ້ພີ່ນ້ອງ ທາງເຂົ້າວັດ ທາງໄປຊື່ໆນີ້ກໍທາງໄປບ້ານແກງບ້ານນາວນີ້ພີ່ນ້ອງ ທາງໄປບ້ານກຸສະມັງ ວັດພະຈັນລາຍນີ້ເນາະພີ່ນ້ອງ. ແຕ່ກ່ອນນະມັນກໍຈະເປັນດິນຊື່ໆ ແຕ່ວ່າຫາກໍໄດ້ເທນີ້ແຫຼະພີ່ນ້ອງ ເທທາງເຂົ້າວັດ. ແຕ່ວ່າຊ່ວງນັ້ນເຮົາກ່ຽວເຂົ້າຢູ່ບໍ່ ເຮົາເຮັດຫຍັງ ແລ້ວທິບກໍເລີຍບໍ່ໄດ້ມາຖ່າຍພີ່ນ້ອງ ຕິດງານຢູ່. ເດ້ ບ່ອນນີ້ບໍ່? ເອີ ຄືຊິແມ່ນບ່ອນນີ້ແຫຼະ ນີ້ເນາະ ບ່ອນທີ່ຈະທຳພິທີວາງສີລາລຶກ. ໜ້າຈະສວຍຢູ່ເນາະ ເພິ່ນໃສ່ບາດໄປ ງາມເດ້ພີ່ນ້ອງ ວັດພະຈັນລາຍນີ້. ແຕ່ກ່ອນຫັ້ນນະ ແຕ່ກ່ອນຫາຈະເປັນວັດທີ່ແບບງາມໆ ທາສີທາຫຍັງ ແຕ່ວ່າຊຸດໂຊມຕາມການເວລາເນາະ ຍັງບໍ່ໄດ້ປັບປຸງໃໝ່. ດຽວເຮົາກໍຊິຫາບ່ອນຈອດກ່ອນພີ່ນ້ອງ. ຮອດວັດແລ້ວພີ່ນ້ອງ ໜ້າຈະແມ່ນວ່າຄົນໃດມາແລ້ວກໍໃສ່ບາດໄປເລີຍເນາະ ເພາະວ່າເຫັນຫຼາຍຄົນໃສ່ບາດ ແລ້ວເພິ່ນຈັ່ງເຮັດພິທີບາດດຽວ. ຕອນນີ້ກໍຄືຜູ້ໃດມາແລ້ວກໍໃສ່ບາດໄປກ່ອນເລີຍພີ່ນ້ອງ ເພາະວ່າຄົນຫຼາຍເນາະ ຈັ່ງບໍ່ອັ່ງກັນ. ໃຜມາກໍໃສ່ເລີຍ ແລ້ວກໍຈັ່ງຄ່ອຍໄປນັ່ງຟັງເທດຟັງທຳນະ ຢາດນ້ຳຕາມຫຼັງ. ບາດນີ້ກໍຫຼາຍຢູ່ພີ່ນ້ອງ ປະມານເກືອບ20 ບາດເນາະ. ບຸນໃຫຍ່ ຜູ້ໃດກໍຢາກມາພີ່ນ້ອງ. ແມ່ຕຸ້ຍ ແມ່ຕຸ້ຍເນາະ ແມ່ຕຸ້ຍພ້ອມຄອບຄົວ ມີປັດໄຈຢູ່ຫ້າ ຜູ້ໃດໃສ່ແລ້ວກໍຂຶ້ນໄປນັ່ງຢູ່ເທິງສາລາພີ່ນ້ອງ. ຜູ້ໃດຢາກແປະຢາກໂມ້ເນາະ ກໍຂຶ້ນໄປໂມ້ຢູ່ພຸ້ນເລີຍ. ນາງມະຫາ ນາງພັດມະຫາເນາະ ແມ່ອອກພັດມະຫາ ພ້ອມຄອບຄົວ ກໍມີປັດໄຈຢູ່ ເມື່ອກີ້ນີ້ເພິ່ນມີໂຮງທານເຂົ້າປຽກຢູ່ພີ່ນ້ອງ ພໍດີວ່າມາບໍ່ທັນເນາະ ມາພໍດີທັນຕອນມັນເບິດເລີຍ. ເຂົ້າປຽກເພິ່ນຂາຍດີແຮງ. ນີ້ ສະຫວ່າງລັບແລ້ວ ຢູ່ດີມີແຮງເດີ. ໝົດເລີຍ ຂໍແດ່ ໃຫ້ມັນສຸດບາດ. ມາແລ້ວເພິ່ນກໍຊິໃຫ້ໃສ່ເລີຍພີ່ນ້ອງ. ບໍ່ສຸດບາດ ບໍ່ຮູ້ວ່າບາດມີຈັກໜ່ວຍ ແຕ່ວ່າຊື້ຂະໜົມມາ. ບາງອັນເຮົາໃສ່ຊອງບໍ່? ເຮົາໄດ້ເບິ່ງບາດ ຕອນນີ້ເພິ່ນກຳລັງຊິແຫ່ແລ້ວພີ່ນ້ອງ ເພິ່ນຊິແຫ່ນະ ແລ້ວກໍໄປງານ. ຕອນນີ້ໃສ່ບາດລຽບຮ້ອຍແລ້ວພີ່ນ້ອງ ເພິ່ນກຳລັງຊິແຫ່. ງານບຸນບ້ານເຮົາພີ່ນ້ອງ ບໍ່ໄດ້ເຮັດດົນເນາະ ທີ່ພາກັນຮູ້ມື້ຄືນນີ້. ໄປ ຍ່າງອີກລະ ຍ່າງ ຍ່າງ ປີກຄືໝູ ເດ້ ນຳພໍ່ຍ້ອມຫັ້ນເດ້ ລອງຢາຍຢູ່ມື້ກີ້ນີ້. ໄປ ໄປ. ນຫຼາຍຢູ່ເດ້ພີ່ນ້ອງ. ຕອນນີ້ກຳລັງແຫ່ ພາຫຼານມາແຫ່ພີ່ນ້ອງ. ບວດງານກະຖິນຜ້າປ່າ ຕິດຕໍ່ມາໄດ້. ແຫ່ອ້ອມວັດພີ່ນ້ອງ. ນີ້ແມ່ນສາລາ ແຕ່ວ່າເຮົາບໍ່ໄດ້ຂຶ້ນສາລາເນາະ ເມື່ອກີ້ມາແລ້ວກໍໃສ່ບາດເລີຍ. ເນຍ ບ່ອນພິທີຕ້ອງອ້ອມສາມຮອບພີ່ນ້ອງ ຊິບໍ່ມີໂດຣນມາບິນໃຫ້ເບິ່ງ. ບັນຍາກາດກໍດີໆເນາະ ລົມໆ ມີລົມເດີພີ່ນ້ອງມື້ນີ້. ຍານົນຢູ່ພຸ້ນ. ບັນຍາກາດດີ ບໍ່ຮ້ອນ. ບໍ່ໄດ້ໃສ່ເກີບເດ້ພວກນີ້. ບໍ່ຮ້ອນ ບໍ່ໃສ່ເກີບບໍ່? ວ້າ ໝາກຫີນຫຼາຍກະດອກ. ແມ່ນບໍ່? ບໍ່. ມາເອົາບຸນນຳກັນເດີພີ່ນ້ອງ. ເປັນຈັ່ງໃດກໍ ແມ່ເຖົ້າຕົວະ. ບໍ່ ແມ່ເຖົ້າ. ແມ່ທອນບໍ່? ໜ້າຄືກັນຂະໜາດ. ກຳລັງຊິຖາມວ່າຜົວເພິ່ນເປັນຈັ່ງໃດ. ຈັ່ງວ່າໄດ້ ແຕ່ກໍບໍ່ໄດ້. ຮອບນີ້ຮອບທີສອງ ອັນນ່າ ມີທາງຝັ່ງໄທພີ່ນ້ອງ ສົ່ງມາຮ່ວມທຳບຸນນຳ 500 ບາດເນາະ ຈະຖືກ 335,000 ເນາະ ແລ້ວເຮົາໃສ່ 350,000 ແລ້ວກະຄອບຄົວເຮົາກະຖວາຍກັນ 500 ບາດພີ່ນ້ອງ ໃສ່ 350,000 ລວມເປັນ 700,000 ແລ້ວຊິເອົາໄປຖວາຍ. ຊື້ໃໝ່ ໃສ່ຊື່ເກົ່າບໍ່ໄດ້ບໍ່? 300,000. ໂດຍ ພໍດີວ່າເຮັດບຸນໃຫ້ພໍ່ນຳເລີຍຍ່າ ຄົບຮອບວັນເສຍຊີວິດຂອງເພິ່ນມື້ນີ້ 24 ຕຸລາຄົມ. 11 ປີ. 11 ປີເນາະ. ອັນນີ້ ໃສ່ຂັນຫ້າ. ຂັນຫ້າ ຂັນ ແດງໆ ກໍໄດ້ດອກໄມ້. ເດ້ ມັນມີຂັນອັນນັ້ນກໍມີ. ອະທິຖານກ່ອນ. ອະທິຖານນີ້ລະ. ໃຫ້ເພິ່ນບໍ່ໄດ້ອະທິຖານເດີ. ຄືຜູ້ກ່ຽວກ່ອນ ອະທິຖານ ຄືຜູ້ໃດ. ສາທຸ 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 ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສາທຸ ຄູບາອາຈານ ໂດຍບາລະມີຂອງພະໄຕອົງສັກສິດມື້ນີ້ ຈາກປະເທດໄທເນາະ ມີປັດໄຈ 350,000 ກີບ ສາທຸ ສາທຸ ແມ່ອອກເສີດພ້ອມຄອບຄົວ ມີປັດໄຈຢູ່ 350,000 ກີບ ຜູ້ອຸທິດເຖິງຍາດ ພໍ່ບຸນໜ້ອຍ ໄຊຍະລິນ. ເພື່ອອຸທິດດວງວິນຍານຂອງພໍ່ບຸນໜ້ອຍ ໄຊຍະລິນ ຈົ່ງມາຮັບຈັບເອົາສ່ວນບຸນສ່ວນກຸສົນທີ່ລູກຫຼານໄດ້ອຸທິດໃຫ້ນີ້ ຖ້າຕົກທຸກຂໍໃຫ້ພົ້ນຈາກທຸກ ຖ້າມີສຸກແລ້ວຂໍໃຫ້ສຸກຍິ່ງຂຶ້ນໄປດ້ວຍເທີນ. ສາທຸ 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 ອະນຸໂມທາມິ ສາທຸ. ທ່ານເດີ ກຽມຢາດນ້ຳ ກຽມຢາດນ້ຳເດີທ່ານເດີ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ. ມາ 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 ມັດແຂນໄວ້ ຖືເງິນໜ້ອຍມາຢູ່ເລີຍ. ບໍ່ໄດ້ເອົາເປົາມາ. ໂດຍ. ເພິ່ນມີນິດມີເດດໃຫ້ປົກເກັບເກົ້າເອົາຫົວລູກຫຼານໃຫ້ເພິ່ນເບິ່ງມາແລງ ໃຫ້ເພິ່ນແຍງເສົ້າເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ເຫັນແຕ່ນີ້ຕໍ່ໄປ ໄຂ້ບໍ່ໃຫ້ເຫັນແຕ່ນີ້ຕໍ່ໄປ. ໃຫຍ່ຂຶ້ນມາແລ້ວໃຫ້ຮຽນໜັງສື ເປັນແພດເປັນໝໍ ເປັນຄູເປັນອາຈານ. ປີໃໝ່ເກົ່າມາແລ້ວ ມີແຕ່ລູກຫຼານປາດຖະໜາສິ່ງໜຶ່ງປະການໃດ ຂໍໃຫ້ໄດ້ປາດຖະໜາ ໃຫ້ເງິນໄຫຼນອງ ໃຫ້ທອງໄຫຼມາ ຢ່າບົກເປັນຫາດ ຢ່າຂາດເປັນວັງ ໄຫຼມາຄືຊາຍໄຫຼແລ່ນ ໄຫຼມາຄືແກ້ວໄຫຼລອຍ ແຕ່ນີ້ຕໍ່ໄປ. ເປັນລູກຫຼານພະພໍແລ້ວ ຊື້ເລກໃຫ້ລວຍ ຊື້ຫວຍໃຫ້ຖືກ ໃຫ້ເງິນບາດຫຼັ່ງມາ ເງິນໂດລາຫຼັ່ງເຂົ້າ ເຕັມກະເປົາໃຫ້ແໜ້ນອັ່ງ ໃຫ້ມີອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນເດີ. ຮັລໂຫຼ ຂໍ ໃສ່ເທິງເປັນຫຍັງ? ດຽວເຮົາໃຫ້ອີ່ຫຼາໄປ. ຂໍນ້ອມນະມັດສະການຍາທ່ານ ປານ ສຸພັນໂທ ກຳມະການສູນກາງ ອພສ ປະທານ ອພສ ແຂວງສະຫວັນນະເຂດ. ຂໍນ້ອມນະມັດສະການຍາທ່ານ ຕົ້ນ ແສນສົມບັດ ຮອງປະທານ ອພສ ເມືອງ. ນ້ອມນະມັດສະການອົງຍາທ່ານ ແຂກທຸກເມືອງທີ່ໄດ້ມາຮ່ວມ. ໂອ້ໂຫ ຕິດແໜ້ນຂະໜາດເລີຍ. ໃຫ້ເຊີນເຂົ້າປະຈຳທີ່ເນາະ. ຕໍ່ໄປກໍຂໍອາລາທະນານິມົນຍາທ່ານ ປານ ສຸພັນໂທ ກຳມະການພັກເມືອງ ອພສ ປະທານ ອພສ ແຂວງ ນຳໜ້າພາໄຫວ້ພະຂ້ານ້ອຍ ເພື່ອເຂົ້າສູ່ພິທີນຳຂ້ານ້ອຍ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ. ອ້າວ ຂ້ານ້ອຍຂໍນະມັດສະການຍາທ່ານເຈົ້າແຂວງ ພ້ອມຄູບາອາຈານທຸກວ່າທຸກອົງ. ບໍ່ເຄີຍເວົ້າກໍຊິເວົ້າປານນີ້ແຫຼະ. ເວົ້າແນວອື່ນກໍໄດ້ຢູ່ ແຕ່ຈຸດປະສົງວາງສິລາລຶກເນາະ ໃນມື້ນີ້ຖືວ່າເປັນສິລິມົງຄົນແກ່ຢູ່ອັນນັ້ນ ຫ້ອງການສົງກໍແມ່ນເນາະ. ສະນັ້ນບັນດາຕົນຍາດໂຍມເຮົາຄືຊິເຂົ້າໃຈ ບາງຄົນ ຫຼືວ່າບາງອົງທີ່ຍັງບໍ່ທັນໄດ້ຮູ້ວ່າຊັ້ນຊະ. ຜູ້ລາງຄົນກໍວ່າຜ້າປ່າແດ່ ຕົ້ນສາມັກຄີແດ່. ການບໍລິຈາກນີ້ກໍຖືວ່າຈຸດປະສົງໃນເງິນຈຳນວນນີ້ ທີ່ເງິນຊ່ອຍເຫຼືອທຸກສິ່ງທຸກຢ່າງ ປັດຈຸປັດໄຈອອກຕົນຍາດໂຍມ ກໍຖືວ່າສຸມໃສ່ໃນການກໍ່ສ້າງຕຶກສົງຫຼັງທີ່ກຳລັງຊິກໍ່ນີ້ວ່າຊັ້ນຊະ. ເງິນທຸກກີບທຸກອັດທີ່ໄດ້ມາຊ່ອຍເຫຼືອ ກໍຈຸດປະສົງກໍຖືວ່າຢາກສ້າງວ່າອັນໃຫ້ເປັນສິລິມົງຄົນແກ່ທາງສາສະໜາເຮົາ ບັນດາຕົນຍາດໂຍມເນາະ. ສະນັ້ນກໍຂໍຂອບອົກຂອບໃຈນຳຄູບາອາຈານ ທາງພໍ່ທ່ານເຮົາ ພໍ່ທ່ານເຈົ້າຄະນະແຂວງ ແລະກໍຄູບາອາຈານແຕ່ລະເມືອງທີ່ໄດ້ມາຮ່ວມພິທີໃນຄັ້ງນີ້ ພ້ອມອອກຕົນຍາດໂຍມທຸກພາກສ່ວນທີ່ໄດ້ປະກອບສ່ວນປັດຈຸປັດໄຈສ້າງຕຶກສົງໃນຄັ້ງນີ້. ອັນເມືອງຊົນເຮົາເນາະ ເພາະວ່າເມືອງຊົນເຮົາກະຍັງບໍ່ທັນມີຫ້ອງການບໍລິຫານງານ ອພສ ເມືອງຊົນເຮົາຍັງບໍ່ທັນມີ. ຄັບ ພໍຢູ່ທາງນັ້ນ ຢູ່ຄົນລະຝ່າຍ ຄູບາມາທາງພີ້ ມາທາງພີ້ ມາຄູບາ ຄູບາ ຫຼວງຕາ ຫຼວງຕາ ໄປແນ່ຢູ່ຫັ້ນ ລູກເນນ ມາລູກເນນ. ເອົາໃສ່ ສາທຸ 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 ຕີກ້ອງແດ່ ຄະນະດົນຕີ ໄຊຍະໂຕບໍ່? ເອົາ ຕອກ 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 ບໍ່ໃຫ້ໝູ່ຕອກນຳ ໃຫ້ຫຼາຍຄົນຕອກ ໃຫ້ຫຼາຍຄົນຕອກ ຕອກ ເອົາກາງບໍ່? ຕອກ ນີ້ຕົວສູງນີ້ຕອກລົງແດ່ ເອົາ ໃຫ້ໝູ່ຕອກ ໃຫ້ໝູ່ຕອກ ຜູ້ໃດຕອກແລ້ວກໍຕອກຄົນລະ 3 ບາດ ມາ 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 ເຂົ້າມາ ຕອກລູກປູກ ລູກປູກ ເອົາໄມ້ໃສ່ໄມ້ກ່ອນ ເອົາກຳປັ້ນໃສ່ໂລດນະ ບໍ່ຄົນເກົ່າ ເຫັນຫຍັງ? ມັນເຄີຍຕອກລັກຄວາຍຢູ່ບໍ່? ມາ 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 ໃສ່ຮຽນ ຮຽນເລ ຮຽນເລ ມາຕອກເດີ ມາ ຕ້ອງເອົາເລກຫົກໂຕ ຕີ ຕີ ບ່ອນໃດໂຕໃດສູງກໍຕີລົງແດ່ ເອົາ ຖອຍໃຫ້ໝູ່ຕີນຳແດ່ ແມ່ໃຫຍ່ລາວຢາກຕີນຳຢູ່ພຸ້ນ ຕີ ຕີຜູ້ລະ 3 ບາດ ເດ້ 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 ທາງນັ້ນຊິຕີນີ້ ມາແຕ່ຫຼັກ 3 ພຸ້ນ ຫຼັກ 3 ຕີ 3 ຂະໜາດຕີຫຼັກກໍຍັງບໍ່ຖືກ ປານນັ້ນຢາກຊື້ເລກ ເຈົ້ານາຍຈັງຫວານ ເຈົ້ານາຍຈັງຫວານ ດອກດາວເຮືອງນະ ເພິ່ນສູດໄຊຍັນໂຕ ມັນຈັ່ງຮຸ່ງເຮືອງ ຮຸ່ງເຮືອງຈະເລີນກ້າວ ເຂົ້າມາ ຕີ ຕີໂລດ ຕົວໃດສູງຕີລົງ ເອົາ ເຂົ້າມາຕີ ເຂົ້າມາ ເຂົ້າມາ ຕອກ ຕອກລົງ ຕອກລົງ ນາງນ້ອຍຜູ້ອ້ວນໆນີ້ ຜູ້ຈ່ອຍໆນີ້ ຫາຕີນແມ່ ໂຕ ບອກໃຫ້ຕີ ແບບວ່າ ຕີເປັນບໍ່ ຕີແມ່ ມັນຢ້ານ ມັນຢ້ານນະ ມັນຊິໄຫ້ແລ້ວ ໂອ້ຍ ເບິ່ງໜ້າຍາທ່ານກໍຢາກໄຫ້ແລ້ວ ເບິ່ງກ່ອນ ເບິ່ງກ່ອນ ເອົາທ່ຽງໆນີ້ ໂຕເນາະ ເອົາ ໄຊຍັນໂຕ ໄຊຍັນໂຕ ໂຕຍັນໄຊ ໄຊຍັນ ເລລັງ ອາຍານັງ ນັນທິວັນທະໂນ ເອວັງ ທະວັງ ວິຊະໂຍ ອິໄສຍະສຸ ກາເລ ອະປະລາຈິຕາ ປະລັງເກ ເຕ ອະພິເສເກ ສະມະມຸນທານັງ ອາຄະປະໂຕ ເອົາເງິນໃສ່ນຳເດີ ເອົາເງິນໃສ່ນຳ ເອົາເງິນໃສ່ນີ້ ເອົານີ້ມາ ຫວ່ານເງິນນຳແມ່ ເວລາໃຜຢາກຖືກເລກ ໂອ້ຍ ແລ້ວກັນ ເຈົ້າໃສ່ເງິນກໍໄດ້ ເອົາໃສ່ ໃສ່ແນວ ເອົາ ປ້ອນ ປ້ອນເງິນ ປ້ອນເງິນ ດຽວໃສ່ ເອົາໜ້ອຍ ໂອ້ ສາທຸ ສາທຸ ຄຸນ ໂອ້ໂທ້ ເອົາ ເອົາເຂົ້າມາ ຫວ່ານດອກໄມ້ນຳ ຫວ່ານເງິນນຳ ມັນລະໄປຢາກຖືກເລກ ໂອ້ຍ ເອົາ ມາ ມາ ເອົາ ໃສ່ ໃສ່ເສົາ ເສົາ ຂໍໃຫ້ການນຳເພິ່ນ ນີ້ກະແຕ່ລະເມືອງ ແຕ່ລະເມືອງກະຊິໄດ້ດຳເນີນເຮັດ ບາງເມືອງກະເຮັດແລ້ວ ເມືອງອັນນ່າ ເມືອງເຊໂປນເນາະ ເມືອງໄຊບູລີ ເມືອງຊົນບູລີ ໄດ້ເຮັດແລ້ວ ບາງເມືອງກະຍັງບໍ່ສຳເລັດເນາະ ແຜນການ 2025 ແມ່ອອກແລ້ວ ແລ້ວມາພີ້ເດີ ມາທາງຫຼັງຍາທ່ານພີ້ ຢູ່ລານຂອງ ຜູ້ໃດແລ້ວກະອອກໂລດ. ເອົາ ແມ່ອອກ ນັ່ງລົງ ນັ່ງລົງ ບາດນີ້ຍາທ່ານນັ່ງຄ້ອງ ສາທຸ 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 ມົນຍາທ່ານຕົ້ນກະໄດ້ສາມບາດ ໂອ້ ເປັນສາຍ ສາທຸ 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 ເອົາ ຈະເລີນພອນການນຳຂັ້ນເມືອງເນາະ ສາມບາດ ສາທຸ ສາທຸ ເອົາ ສາທຸ ເອົາ ຍົກເສົາເອກບາດນີ້ເນາະ ເພິ່ນໃຫ້ຍົກໄວ້ສ້າງ ທາງຊ່າງເພິ່ນ ມັດໃສ່ໃສ່ ຄັນຍັງບໍ່ເຕັມກະລົງມາໃສ່ໃໝ່ໃສ່ກະໄດ້ ໃຫ້ມັນໄດ້ຕື້ໜຶ່ງ ໃນທາງຕົ້ນວ່າ ເພິ່ນວ່າມັນຖີ່ໂພດ ເພິ່ນວ່າ ຄ່ານັ້ນທຸງເດ້ຫັ້ນ ເອົາ ນ້ຳມົນເດີ ນ້ຳມົນ ຊະຍັນຕຸ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຕິ ສັກຂິເນ ເອົາ ອັນນີ້ກະແມ່ນເສົາເອກເນາະ ເອົາຂັດໄວ້ດີໆກ່ອນ. ຊະຍັນຕຸ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຕິ ຊະຍະສຸ ຊະຍະມັງຄະເລ ອັບປະລາ ສັກຂິເນ ສາທຸ ເອົາ ຈົບພິທີບາດນີ້ເນາະ ມອບໄມ້ທາງຫ້ອງການ ປສ ເພິ່ນ. ຕອນນີ້ພິທີວາງສິລາລຶກກະສຳເລັດແລ້ວພີ່ນ້ອງ ສຳລັບຫ້ອງການ ອປສ ເມືອງ ກະຄືໃຊ້ເປັນບ່ອນປະຊຸມ ໃຊ້ເປັນບ່ອນລວມສົງ ຫຼືວ່າຈັດງານນັ້ນນີ້ ເຊິ່ງບ້ານເຮົາ ຫຼືວ່າເມືອງເຮົາກະບໍ່ທັນໄດ້ມີພີ່ນ້ອງ ແລ້ວກະຕອນນີ້ເພິ່ນກະຊິຖວາຍພັດຕາຫານເຊົ້າ ເຄື່ອງໃສ່ບາດຕົ້ນອື່ນໆເນາະ ແຕ່ວ່າທາງເຮົາຫັ້ນຊິບໍ່ໄດ້ຢູ່ພີ່ນ້ອງ ເອົ້າ ເຮົາບໍ່ທັນໄດ້ຖວາຍໄວ້ປານໃດ ເອົ້າ ເຮົາໝໍເລີຍເດ້ຊະ ເນາະ ແຕ່ວ່າທີມງານນັ້ນຊິບໍ່ໄດ້ຢູ່ຕໍ່ພີ່ນ້ອງ ເພາະວ່າຊິໄປກະກຽມສຳລັບຂອງທີ່ຈະໄປເຮັດກິດຈະກຳມື້ຕໍ່ໄປ ກະຂອບຄຸນຫຼາຍໆເນາະ ສຳລັບ FC ທາງຝັ່ງໄທທີ່ວ່າຝາກເງິນມາຮ່ວມທຳບຸນໃນວັນຄ້າຍວັນເສຍຊີວິດຂອງພໍ່ທິບເນາະ ເປັນຈຳນວນເງິນ 500 ບາດພີ່ນ້ອງ ເຊິ່ງເຮົາກະໄດ້ໂມ້ໄປ 350,000 ເນາະ ແລ້ວກະທາງຄອບຄົວເຮົາກະ 350,000 ເປັນ 700,000 ນັ້ນເອງພີ່ນ້ອງ ກະຂໍໃຫ້ບຸນນີ້ກະໄປຮອດໄປເຖິງພໍ່ບຸນນ້ອຍ ໄຊຍະດິນ ພໍ່ຂອງທິບເນາະພີ່ນ້ອງ ຄົບຮອບ 11 ປີທີ່ວ່າເພິ່ນຈາກໄປ ກະຂໍເອົາບຸນມາຝາກມາຕ້ອນພໍ່ແມ່ພີ່ນ້ອງເດີ FC ທຸກຄົນກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນເຊັ່ນກັນເດີພີ່ນ້ອງ. ສຳລັບຄລິບນີ້ທິບກະຊິຂໍຈົບໄວ້ພຽງເທົ່ານີ້ເດີ ສຳລັບຕອນນີ້ທິບກະຊິຂໍຈົບໄວ້ພຽງເທົ່ານີ້ພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ.